ວ້າວ ໃຊ່ ສວຍມາກເລີຍ. ສະບາຍດີ ແລ້ວກໍສະຫວັດດີຕອນເຊົ້າທຸກຄົນ. ຕອນນີ້ເຮົາກໍຫາກະຕື່ນນອນທຸກຄົນເດ້. ມື້ນີ້ຊິລົງເສີບາດ ອີ່ແມ່ເຮົາກຳລັງກຽມເຄື່ອງລົງເສີບາດໃຫ້ຢູ່. ອີ່ແມ່ກຳລັງເອົາເຂົ້າຕົ້ມຂະໜົມໃສ່ຂັນຢູ່. ດຽວເຮົາຊິລົງຫາອາບນ້ຳກ່ອນທຸກຄົນເອີຍ. ດຽວຊິລົງເສີບາດບໍ່ທັນ. ອັນນີ້ກໍຍັງເຊົ້າຢູ່ທຸກຄົນ ຍັງມືດຢູ່. ອັນນັ້ນກໍເປັນຫໍ່ເຂົ້າປະດັບປະດິນທຸກຄົນ. ມີອັນເຂົາກໍເສີເຂົ້າຕົ້ມຂະໜົມນີ້ແຫຼະ ເອົາໄປປະໄວ້ຕາມໂຮ ຕາມກົກໄມ້ ຕາມແຈວັດແຕ່ລະເຮືອນ. ຝົນກໍຍັງຕົກລິນຢູ່ທຸກຄົນເອີຍ. ນີ້ອີ່ແມ່ເພິ່ນຊິລົງແລ້ວທຸກຄົນ. ຕອນນີ້ເຮົາກໍອາບນ້ຳແຕ່ງໂຕພ້ອມລົງວັດແລ້ວທຸກຄົນ. ນີ້ ອັນນີ້ເປັນເຄື່ອງອັນເສີບາດເຮົາ. ຝົນກໍຍັງຕົກຢູ່ເລີຍທຸກຄົນເອີຍ. ດຽວເຮົາຊິລົງກັບນ້ອງຊາຍມື້ນີ້ ກັບອີ່ພໍ່ ແລ້ວກໍອີ່ແມ່. ນີ້ເຮົາລົງກັບນ້ອງຊາຍເຮົາມື້ນີ້ທຸກຄົນ. ໄປ ຝົນກະຕົກ. ກາງຈອງດູເກີ ກາງນຳກັນເຮົາ ຈອງມີອັນດຽວ. ທຸກຄົນ ກາງຂຶ້ນເລີຍ. ໂອເຄ. ຈອງເຮົາໄດ້ແຕ່ຜູ້ດຽວທຸກຄົນເອີຍ. ຄົນກຳລັງຫຼັ່ງມາທຸກຄົນເອີຍ ຝົນກະຕົກ. ລົງວັດພະລືມແພ. ເຮົາມາຮອດວັດແລ້ວທຸກຄົນ. ນີ້ ແຂ່ງຝົນລົງລົດເນາະເກີ. ຝົນຕົກ ຝົນຕົກ. ມື້ນີ້ກໍໄດ້ປ້ອນບາດຢູ່ສິມທຸກຄົນເອີຍ ຝົນຕົກ ລົງປ້ອນຢູ່ລຸ່ມບໍ່ໄດ້. ອັນນີ້ເຮັດເຄື່ອງຈັງຫັນ. ໄປເລີຍ ຄົນເຕັມສິມເລີຍ. ຄົນກຳລັງຫຼັ່ງມາ. ຄົນໄປນີ້ແຫຼະ ໄປເພິ່ນເຕັມເລີຍ. ພໍແລ້ວເດີ ພໍແລ້ວເດີ ຊຸມເຄືນພໍແລ້ວ. ບ່ອນໄດ້ຫຍັງ ບ່ອນນັ້ນເນາະ ລົງໄປເສີຂ້າພະເຈົ້າ. ຕອນນີ້ເຮົາກໍລົງມາແຕ່ວັດເລີຍທຸກຄົນເອີຍ ຄົນເຕັມສິມເລີຍ ຈົນລົ້ນ ຈົນເລີໄດ້ປູສາດນັ່ງຢູ່ລຸ່ມອີກທຸກຄົນ ຝົນກໍຍິບ. ດຽວເຮົາຊິມາເສີເຂົ້າບູຊາຢູ່ທາດອັນພໍ່ເຖົ້າ. ນີ້ ອັນນີ້ເປັນທາດພໍ່ເຖົ້າ. ຕອນນີ້ເຮົາກໍເສີເຂົ້າບູຊາແລ້ວແຫຼະທຸກຄົນ ຖ້າຢາດນ້ຳ. ຜູ້ສາວບ້ານເລີວັນນີ້ນະ ຍິ້ມຫວານອີ່ຫຼີເນາະ. ໃຊ່ ສວຍມາກເລີຍ. ຜູ້ສາວບ້ານເລີນີ້ນະ ເວີຍ. ໂອ້ຍ ອັນນີ້ສາວທອງມາເດີທຸກຄົນ ເຂີນກ້ອງ. ຍັງປ້ອນບາດບໍ່ແລ້ວເລີຍ. ເອີຍ ເອີຍ ເຂົາບັງຂ້ອຍໝົດເລີຍ. ນີ້ ອັນນີ້ສາວຕົ້ນເຜິ້ງທຸກຄົນ. ອຸ້ຍ ມີແຕ່ຜູ້ງາມໆ. ໂສດເດີວ່າເວີຍ. ໂສດເດີ ໂສດເດີ ໂສດ ຜູ້ບ່າວກໍບໍ່ມີ. ຈີບໄດ້ຢູ່. ຈີບໄດ້ເດີ ຈີບໄດ້ເດີ. ອັນນີ້ກໍອີ່ແມ່ກັບອີ່ນາຍນີ້ ປ້ອນບາດແລ້ວ ແລ້ວຊິເບິ່ງຫາໃສ່ເຂົ້າບູຊາ. ໄປ ໃຫ້ກ່ອນ. ນີ້ ອັນນີ້ກໍອີ່ນາຍເຮົາທຸກຄົນເດ້ນີ້ ນ້ອງແມ່ເຖົ້າສອງຄົນນີ້ ໂຫເຮງໂຫເລີຍ. ລະຫວ່າງຖ້າຢາດນ້ຳ ເຮົາກະຫາຖ່າຍຄລິບບັນຍາກາດຢູ່ວັດໃຫ້ທຸກຄົນເບິ່ງ. ອັນນີ້ຄືເຮົາກຳລັງຊິຢາດນ້ຳ. ຫຼັງຈາກຂຶ້ນມາແຕ່ວັດກໍກິນເຂົ້າທຸກຄົນເອີຍ ຢາກກິນເຂົ້າ ບໍ່ໄດ້ກິນແຕ່ເຊົ້ານີ້ນະ ກັບອີ່ແມ່. ອີ່ພໍ່ເຖົ້ານະ ເພິ່ນບໍ່ໄດ້ລົງນ້ຳ ເພິ່ນບໍ່ສະບາຍອີກເລີຍທຸກຄົນເອີຍ ຍັງເມີຍຢູ່. ດຽວຊິພາເພິ່ນໄປສັກຢາ ໄຄແນ່ລະພັດເມີຍ ເມີຍລະພັດໄຄແນ່. ສຸຂະພາບບໍ່ແຂງແຮງ ຈ່ອຍໆໜຶ່ງ. ເຮົາກໍຂໍຈົບຄລິບລົງແຕ່ພຽງເທົ່ານີ້ແຫຼະທຸກຄົນ. ຂອບໃຈທຸກຄົນທີ່ຕິດຕາມຮັບຊົມຄລິບເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວຜູ້ໄທແດ່ເດີ. ສະບາຍດີ ບາຍບາຍ.